ຟັງຕອນທີສາມ. ໂທດຫົກປະການ ສຸລາເມໄລເນາະ ທີ່ພະພຸດທະເຈົ້າຕັດໄວ້ ຄະຫະບໍດີເນາະ ຄະຫະບໍດີບຸດ ໂທດຫ້າປະການ ປະກອບດ້ວຍເນື່ອງຈາກການດື່ມນ້ຳເມົາ ສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດຫົກປະການຄື ໜຶ່ງ ຄວາມເສື່ອມຊັບ ຜູ້ຍ່ອມເຫັນເອງ. ສອງ ກໍ່ການຜິດວິວາດ. ສາມ ເປັນຜູ້ກໍ່ ເປັນບໍ່ເກີດຂອງໂລກ. ສີ່ ເປັນເຫດໃຫ້ເສຍຊື່ສຽງ. ຫ້າ ເປັນເຫດບໍ່ຮູ້ຈັກອາຍ. ຫົກ ເປັນເຫດບັ່ນທອນກຳລັງປັນຍາ. ຄະຫະບໍດີບຸດ ໂທດຫົກປະການ ປະກອບເນື່ອງຈາກ ເຊິ່ງເປັນດື່ມນ້ຳເມົາສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດດັ່ງນີ້ແລ. ອັນນີ້ຄືບັນຍາກາດວັດພະຈັນໄດເນາະ.